ໂຕ. ເສັ້ນລະເທົ່າໃດ? ເສັ້ນລະ 250,000. ບໍ່ຮູ້ຈັກທິດ. ເບິດກໍບໍ່ເຈັບ. ຂອບບຸນຂອບຄຸນແມ່ຢູ່ເມລິກາທີ່ຊ່ອຍເຫຼືອລູກມາຕະຫຼອດ ແລະ ທີມງານເບິດສູ່ຄູ່ສູ່ຄົນ ແລະ FC ທີ່ໃຫ້ກຳລັງ. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ທາງໃນ ແລະ ກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງ ບ້ານນາ V2 ເດີພີ່ນ້ອງເນາະ ຊ່ອງໃໝ່. ເອົາ ຕອນນີ້ເຮົາກະມາລັດລົດ ເພິ່ນວ່າຊິມາສົ່ງໄມ້ເນາະ ເພາະວ່າບ້ານນ້ອງພິນຍັງຂາດໄມ້ຢູ່ ໄມ້ຄັນໄດເນາະ ປະມານສີ່ໂຕນີ້ກໍ ທາງອ້າຍບ່າວນົງເພິ່ນສັ່ງມາພີ່ນ້ອງເນາະ ກໍເລີຍບ່າວເມກມີງົບຊິມາຈ່າຍເນາະ ແລ້ວກໍໄປເບິ່ງນ້ອງພິນຫວ່ານກ້າແດ່ມື້ນີ້ເນາະ. ເອົ້າ ມີແຕ່ວ່າລໍຖ້າກ່ອນພີ່ນ້ອງເນາະ ດຽວເພິ່ນມາຮອດ. ບັດນີ້ກໍອອກມາໄຮ່ມານາພີ່ນ້ອງເນາະ ເພິ່ນກຳລັງເຂົ້າສູ່ຍາມນາເນາະ. ທາງນີ້ເພິ່ນຊິເຮັດສະແດ່ເນາະ ເພາະວ່າຖ້າຝົນນະ ຝົນຕົກສະ. ຕອນນີ້ເພິ່ນກະໄຖນາຢູ່ເນາະ ໄຖນາແລ້ວກະຕົກກ້າພີ່ນ້ອງ. ເອີຍ ສະບາຍດີນ້ອງພິນ. ໃສນາເຈົ້າ? ຢູ່ພຸ້ນ ນີ້ເດ້. ອໍ ງາມດີເນາະ. ວ່າໄຖບໍ່? ໄຖບໍ່ເປັນບາດນີ້ ໄຖບໍ່ເປັນ ບໍ່ເຄີຍໄຖ. ເອົາຢູ່ຫັ້ນ. ໂອ້ ນາຄັນໄດ. ໂອ້ ໄຖແລ້ວນະ. ຄັນໄດ. ມາຮອດແລ້ວຕອນນີ້. ໄປ ໂອ້ ເຮົາໃສ່ເກີບເນາະ ມັນມື່ນ. ທາງນັ້ນກໍໄຖຢູ່. ລອງບໍ່? ລອງບໍ່ຈັກບາດບໍ່ແມ່? ໄດ້ບໍ່? ແກະເອົາບໍ່ໄດ້ບໍ່? ແນວເຂົ້າປູ ແກະເອົາກໍໄດ້. ຫາລູກເຂີຍແຫຼະແບບນີ້ ຫານ້ອງເຂີຍເດີ ໄອ້ທອງ ຫານ້ອງເຂີຍມາຊ່ອຍ ເຮັດບາດ. ລົມ ກເລີຍ. ເກີດເມົາ ກໍເມົາ. ໂອ້ ເປັນນັ້ນເນາະ ເປັນນັ້ນລະ ມາ ມາ ເອົາ ຕອນນີ້ເພິ່ນກະກຳລັງຫວ່ານກ້າ. ໂອ້ຍ ສວຍງາມ. ຈັດການເລີຍ. ມາເບິ່ງຜົນງານຕົວເອງເດີ ບັດນັ້ນເດີ. ຕົວນີ້ເພິ່ນຫວ່ານກ້າມັນແຕກໄປແລ້ວເນາະ. ນາບັ້ນກັນດອນ ແຕ່ວ່າມັນເປັນນາຄັນໄດ. ຊ່ວງນີ້ຝົນຕົກປະຈຳ ມີນ້ຳແລ້ວເພິ່ນກໍເລີ່ມເຮັດເນາະ. ໄປ ໄປ ແລ້ວບໍ່? ໂອ້ ທາງນັ້ນກໍກຸ່ມໄທເນາະ ແຕ່ວ່າເຮັດແປກໆແທ້ ຂຶ້ນຢູ່ເທິງພຸ້ນ. ອັນນີ້ຊິເປັນນ້າບ່າວເພິ່ນ ໃຊ້ລົດຄັນດຽວພີ່ນ້ອງເນາະ ມາກິນ. ກຳລັງເຫັນຄັ້ງແລກເນາະ ເພາະວ່າບໍ່ມີ ບໍ່ເຄີຍເຮັດນາຈັກເທື່ອເນາະ ແຕ່ວ່າເຄີຍດຳຢູ່ສະຫວັນນະເຂດ. ອັນນີ້ເພິ່ນຕົກກ້າແລ້ວ ກຳລັງເຫັນເນາະ. ມາຢ້ຽມ ມາຢ້ຽມ. ໂອ້ ເຕັກນິກໃໝ່ ເອີ ເອີຍ ເປັນເອຟເຟັກໃຫ້ແດ່ ມາເຈີ ອັນນີ້ບໍ່ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ພາກສຽງເອົາ ໄປ ເບິ່ງ. ຍ່າງຢູ່ຟ້າເນາະ ມາຕໍ່ເຂົາແຫຼະ ຫວານເດີ ໃຫ້ກຳລັງໃຈ ເອີ ເອົາໄປເຕີມເລີຍເດີ. ທີ່ຈິງເຮົາບໍ່ເຄີຍຫວ່ານກ້າ ເຄີຍໄປຕອນ ໃຊ້ເວລາຈັກມື້ນີ້ນ້ອງພິນມັນຈັ່ງໃຫຍ່? ຕອນທີ່ແລ້ວເບິດແຫຼະ ຈັ່ງຊີ້ ບໍ່ຮູ້ວ່າຈັກທິດ ເວລາບໍ່ໄດ້ມັນບໍ່ຄັກ ເຮົາໄປເຕີມ ປະມານທິດປາຍ. ຕົວນີ້ຈັກມື້? ອັນ ບໍ່ຮູ້ ນ້ອງບໍ່ໄດ້ໄປເລີຍຕອນ ມີແຕ່ບໍ່ຮູ້ຢ່າງດຽວ ປະມານທີ່ ປະມານ ອັນນີ້ ປະມານ 2 ອາທິດ 2 ອາທິດ ເອີ. ເມືອນັ້ນໜ້າເປັນຂັນເລີຍ ເດ້ ໜ້າຄັນໄດເນາະ ບໍ່ເຈັບເນາະ ໜ້າຄັນໄດງາມໆເລີຍ ແບບຄັນໄດເລີຍແຫຼະ. ແຕ່ຢູ່ສະຫວັນນະເຂດເພິ່ນດຳເບິດແລ້ວພີ່ນ້ອງເນາະ ບໍ່ຮູ້ວ່າຢູ່ໄທເພິ່ນກະດຳນາແລ້ວຫຼືບໍ່ພີ່ນ້ອງເນາະ ຕອນນີ້. ພໍແລ້ວວ່າສ່ຳນີ້ ຍັງແຫຼະ ນ້ອງພິນທາງນັ້ນຍັງເດ້ ຍັງບໍ່? ຍັງ ພີ້ຍັງເດີທາງພີ້ ຫວ່ານເລີຍ ໃຫ້ມັນທົ່ວແລ້ວຈັ່ງ ຕັກໄວ້ຊິຫວ່ານເອງເດີ. ໂດຍ. ເພາະວ່າມັນມີສອງສອບເດ້ ສອງສອບ. ວິທີການບໍ່ຍາກປານໃດເນາະ ຫວ່ານເຂົ້າຊື່ ຫວ່ານໃຫ້ມັນທົ່ວປະມານນັ້ນແຫຼະ. ວ້າວ Oh my god. Oh my god. Oh my god. ຄັກນະ ບໍ່ເຈັບ. ສີ່ ບໍ່ຈັກ ສີ່ 48. ເບິດກໍບໍ່ເຈັບແຫຼະ ຄວາມເອົາໃຈໃສ່. ໂອ້ຍ ຕອບຕິ 100% ບໍ່ເຈັບ. ເບິດສ່ຳນັ້ນແຫຼະ ຄັນບໍ່ໃຫ້ລອດ ຫາຍເພິ່ນເລີຍ. ເຊົາເຮັດເລີຍບໍ່? 100%. ໂອ້ ຫວ່ານໜາໆເນາະ. ນະ ສອງສອບເດ້ ຍັງສອບໜຶ່ງ. ອ່ະ ເຮົາກະມາເບິ່ງເນາະ ເພິ່ນຕົກກ້າຫຍັງເນາະ ຈັກໜ່ອຍກະບ່າວເມກໄປຈ່າຍເງິນຄ່າໄມ້ພີ່ນ້ອງເນາະ ເພິ່ນຊິເອົາໄມ້ມາສົ່ງຫັ້ນນະ. ຈັກໜ່ອຍອີກປະມານ 4 ນາທີພີ່ນ້ອງເນາະ. ຕອນນີ້ກະເພິ່ນມາສົ່ງໄມ້ແລ້ວຮຽບຮ້ອຍ ເປັນໄມ້ຄັນໄດເນາະ. ລົດໄຖ ລົດອີແຕນເຮົາ. ເລີຍ. ໄມ້ຫ້າໂຕເນາະ ຫ້າຫົກໂຕພີ່ນ້ອງ. ມາ. ໂອເຄ. ໂອ້ ຂອບໃຈ ຂອບໃຈຫຼາຍໆທີ່ຖ້າ ເຈາະນຳທາງແດ່. ໂອ້ ສະເພາະດອກ ເພິ່ນນັດວ່າ 4 ໂມງເດີ ເພິ່ນວ່າຊິມາສົ່ງໄມ້. ນີ້ມັນຊິອອກຕົວນີ້. ໂອ້ ຈັກກິໂລ ຈັກກິໂລແຕ່ພຸ້ນມາ? ໄປບ້ານ ຍັງຢູ່ ບໍ່ທັນເຄີຍໄປ. ເຈັດ ແປດ 10 ປະມານ 10 ເນາະ ໄກເຕີບຢູ່ລົດໄຖ. ເອົາ ພໍດີງວດສຸດທ້າຍ ໄມ້ຄັນໄດນະ. ແລ້ວເນາະ. ໂດຍ ແລ້ວ ແລ້ວ ເອົາລົງນ້ອງພິນ ສະບາຍດີເດີ. ເອົາ ອັນນີ້ໄມ້ຄັນໄດ. ມາຄົນດຽວເນາະ. ໂອນໄດ້ບໍ່? ເອີ ໂອນເອົາ ເພາະວ່າບໍ່ໄດ້ຖືເງິນສົດຈັກກີບເລີຍ. ດຽວ ເອົາ ມາຈັບກ້ອງກໍໄດ້ໄໝ? ມາ ດຽວລຸ້ນຊອຍເພິ່ນກ່ອນ. ບໍ່ຊອຍກໍໄດ້ອະ. ບໍ່ ເອົາແຫຼະ ຊອຍກັນ. ມັນຊິເປື້ອນ. ໂອ້ ເປື້ອນ ເປັນຂີ້ຕົມຫຼາຍ. ຢ້ານເປື້ອນອີກ. ເປັນຫຍັງ? ແນວໆ ບໍ່ເປັນຫຍັງດອກ. ໜ້າ 15 ບໍ່? ໜ້າ 10 ເທົ່າໃດ? ໜ້າ 5 ໜ້າ 15. ຫົກໂຕ ເສັ້ນລະເທົ່າໃດ? ເສັ້ນລະ 250,000 ເນາະ. ພໍດີຖືກຢູ່ 1,500,000. ຫົກໂຕ 1,500,000. ໂອເຄ ຮຽບຮ້ອຍ ໃຈຫຼາຍ ມາ ໂອນໃຫ້ ເພາະວ່າບໍ່ໄດ້ກົດເງິນມາ ເງິນກົດມາເບິດແລ້ວ. 1,500,000. ສອງຫຼັງເນາະ. ໂດຍ ພໍດີສອງຫຼັງເຮັດເພິ່ນ ຖ່າຍຮູບເອົາກໍໄດ້. ໄດ້ແຫຼະຊັ້ນ. ຢ້ານວ່າ ຂອບໃຈ ຂອບໃຈ. ໂດຍ ຂອບໃຈຫຼາຍກັນ. ອ້າຍກໍຖ້າດົນເຕີບເນາະ. ບໍ່ເປັນຫຍັງ. ມັນມີບັນຫາໜ້ອຍໜຶ່ງ ເວົ້າກໍໄວ. ວ່າຢູ່ ໜ້າຈະລົດມີບັນຫາ ເພາະວ່າຄິດວ່ານັດ 4 ໂມງກໍໜ້າຈະແມ່ນເວລາຮອດຫັ້ນນະ ແຕ່ວ່າບໍ່ຮອດກໍຄິດວ່າລົດໜ້າຈະມີບັນຫາ. ຂອບໃຈຫຼາຍ. ໂດຍ ອ້າຍຄົນທາງໃດ? ຢູ່ ຊື່ເມກ. ບໍ່ເຫັນ ພວກອ້າຍນ້ອງບໍ່ມານະ. ເພາະວ່າອ້າຍນ້ອງບໍ່ມາ ເພາະຫາກະຖ່າຍຄລິບຊ່ວງໜຶ່ງນະ ເພາະວ່າແຕ່ກ່ອນນະຈັບກ້ອງໃຫ້ບໍ່ຕຽງ ແລ້ວກະຊ່ວງນີ້ກະເພິ່ນຂຶ້ນເໜືອ ຂ້ອຍຢູ່ໃຕ້ ກໍເລີຍແບ່ງກັນຖ່າຍຄລິບ. ຂຶ້ນເໜືອນ້ອງ. ໂດຍ. ງາມຂະໜາດນ້ອງຍັງບໍ່ໃສ່ແວ່ນ. ໃສ່ໄມ້ເຊລາດຽວນີ້ ປ່ຽນໃໝ່ ປ່ຽນລະບົບ ແຕ່ກີ້ກໍໃສ່ໄມ້ແປ້ນ. ອັນນັ້ນເທົ່າໃດວ່າຊື້ມາ? 95 ແຜ່ນ. ແຜ່ນໜຶ່ງ 95. ໂດຍ ມັນມີສີ່ແຜ່ນ ປະມານ 300,000 ປາຍ 300,000 94 36 360,000 370,000 ນະ. ງາມເນາະ. 4 ແມັດ. 4 ແມັດ ມັນງາມຢູ່ ໃສ່ແອ້ມ. ກັບກ່ອນເດີອ້າຍເດີ. ໂດຍ ຂອບໃຈ ຂອບໃຈ. ເອົາ ຕອນນີ້ກໍເພິ່ນກຳລັງແອ້ມ ເນາະ. ໂດຍ ແລ້ວກໍມຸງ ເຮືອນນ້ອງພິນກໍໃກ້ຊິແລ້ວແລ້ວແຫຼະ ພີ່ນ້ອງເນາະ ອີກບໍ່ດົນ. ເອົາ ມື້ນີ້ກໍຊື້ໄມ້ເນາະ ຫ້າໂຕ ໂດຍ ໄມ້ຄັນໄດ ພີ່ນ້ອງເນາະ ກໍຖືວ່າໜ້າຈະຮຽບຮ້ອຍປິດຈົບ. ຍັງສິ່ງສຸດທ້າຍກໍຄືຍັງແຕ່ສີເນາະ ສີທາຄັນໄດ ແລ້ວກໍໄມ້ລູກຕິ່ງ ໂດຍ ແລ້ວກໍຈົບ. ລູກຕິ່ງແລ້ວຕິ ຮະ ລູກຕິ່ງ ຍັງບໍ່? ສີ ຍັງບໍ່? ສີ ຍັງຕິ ຄິດວ່າລູກຕິ່ງ ສີທາແບບນັ້ນ ໂດຍ ສຸດທ້າຍພຸ້ນແຫຼະ ແລ້ວກໍຈົບບາດນີ້. ເອົ້າ ນີ້ກໍເປັນເງິນທີ່ເອື້ອຍຮັກຂອງບ່າວເມກເພິ່ນຊ່ວຍໂຕ 6 ລ້ານເນາະ ເຮົາກໍທະຍອຍຊື້ໂຕທີ່ມັນຂາດເຫຼືອເນາະ. ຕອນນີ້ກໍຍັງເຫຼືອຢູ່ ແຕ່ວ່າມື້ນີ້ກໍຈ່າຍຄ່າໄມ້ໄປລ້ານ 5 ເນາະ. ໂດຍ ເຮົາກໍມີແຕ່ຝາກເຈົ້າຂອບອົກຂອບໃຈເນາະ ທາງເອື້ອຍຮັກຈາກອາເມລິກາຄືເກົ່າ. ໂດຍ ເນາະ ຂອບບຸນຂອບຄຸນແມ່ຢູ່ອາເມລິກາທີ່ຊ່ອຍເຫຼືອລູກມາຕະຫຼອດ ແລະ ທີມງານເບິດສູ່ຄູ່ສູ່ຄົນ ແລະ FC ທີ່ໃຫ້ກຳລັງໃຈ ແລະ ບ່າວຕຽງທອງ ແລະ ທີມງານບ່າວຕຽງທອງ ກໍຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ປອດໄພ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ ສາທຸ. ໂອເຄ ເອົາ ໂອເຄ ພີ່ນ້ອງເນາະ ທາງບ່າວເມກກໍຂໍໂຕກັບໄປພັກໄປຜ່ອນກ່ອນເດີ. ບັດນີ້ແຕ່ກໍຂອບອົກຂອບໃຈເນາະ ຂອບບຸນຂອບຄຸນຫຼາຍໆເດີ ທາງເອື້ອຍທີ່ວ່າຊ່ວຍທາງນ້ອງພິນເນາະ. ຕອນນີ້ກໍທະຍອຍຊື້ມາໃຫ້ຈົນກວ່າຊິຄົບເນາະ ແລ້ວກໍເຫຼືອເທົ່າໃດກໍຊິມອບໃຫ້ໃນມື້ທີ່ເພິ່ນກຽມຂຶ້ນເຮືອນເນາະ. ໃຈກໍຂໍໃຫ້ເພິ່ນຢູ່ດີມີແຮງເນາະ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນເດີເນາະ. ເອົາ ແລ້ວກໍຂອບອົກຂອບໃຈເນາະ ທາງ FC ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາເນາະ ຕິດຕາມທາງຊ່ອງໃໝ່ເຮົາເນາະ ຊ່ອງຕຽງທອງບ້ານນາ V2 ໃຈກໍຝາກໃຫ້ເດີພີ່ນ້ອງເນາະ ຊ່ວຍຜັກດັນໃຫ້ຜ່ານກົດໄວແດ່ເນາະ. ຕອນນີ້ກໍຜູ້ຕິດຕາມ 3,000 ກວ່າຄົນແລ້ວເນາະ ກໍຜ່ານແລ້ວ ແຕ່ວ່າຍັງຊົ່ວໂມງພີ່ນ້ອງເນາະ. ຕອນນີ້ກໍດັນວິວໃຫ້ແດ່ເນາະ ເພາະວ່າໃຫ້ຜ່ານເວລາໄວໆເນາະ. ຕອນນີ້ກໍຍັງຫຼາຍຢູ່ພີ່ນ້ອງເນາະ. ເອົາ ແຕ່ກໍຂອບອົກຂອບໃຈຫຼາຍເດີພີ່ນ້ອງເນາະ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນ. ພົບກັນໃໝ່ຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີ.